ະບາຍດີ ສະບາຍດີຕອນເຊົ້າ 6 ໂມງ. ມື້ນີ້ກະໄດ້ລາບ້ານລາຊ່ອງ ຊິເມືອໃຫ້ພີ່ນ້ອງ ເມືອຮູດເຂົ້າ ຊິຖ່າຍບັນຍາກາດຕາມທາງໃຫ້ເບິ່ງ. ໄລຍະທາງນີ້ໄກເຕີບພີ່ນ້ອງ ຍ່າງເອົາ ບໍ່ໄດ້ຂີ່ລົດ ກໍປະມານ 2 ຊົ່ວໂມງຈັ່ງຮອດ. ນີ້ກໍຈະເປັນແຖວບ້ານ. ບັນຍາກາດດີມື້ນີ້. ມີຄອກງົວ ຄອກຄວາຍ. ອັນນີ້ຄືດິນເຂົາຊິປູກອ້ອຍ ເຂົາຊິກັບພຸ້ນ ຢູ່ພຸ້ນພີ່ນ້ອງ ໄກເຕີບໄດ໋. ເບິ່ງຕາເປົ່ານີ້ຄືວ່າມັນຢູ່ມໍ່ໆ ແຕ່ວ່າເວລາຍ່າງ 2 ຊົ່ວໂມງຈັ່ງຮອດ. ຂຶ້ນຄ່ອຍແລ້ວພີ່ນ້ອງ ເມື່ອຍແຮງ. ບັນຍາກາດທຳມະຊາດ. ໂອ້ ບໍ່ພໍ້ລົດຊິງຈັກຄັນພີ່ນ້ອງ ເມື່ອຍ. ອັນນີ້ເປັນທາງລົດຊິງຂຶ້ນພູທາດເນາະ. ເບິ່ງ ບໍ່ເມື່ອຍໃຫ້ມັນຮູ້ໄປພີ່ນ້ອງ. ຮອດພູທາດແລ້ວ. ນີ້ທາດເຮົາ ທາດບ້ານເຮົາ. ແຕ່ກ່ອນນີ້ມັນຢາກງາມກວ່ານີ້ພີ່ນ້ອງ ແຕ່ວ່າດຽວນີ້ນີ້ ແບບເວລາຝົນຕົກນີ້ມັນ ຂີ້ຊາຍໃຫ້ມັນເຈື່ອນລົງ ເຈື່ອນລົງ. ເມື່ອຍ ເມື່ອຍ ນີ້ ກໍຊິປະມານນີ້. ມາຊອກທຳມະຊາດ. ແຕ່ກ່ອນນີ້ຢູ່ນີ້ນີ້ ຜູ້ເຖົ້າຜູ້ແກ່ເພິ່ນເຄີຍເລົ່າໃຫ້ຟັງວ່າ ມີບາງເທື່ອເຫັນແບບຮອຍຄືຮອຍໝູປ່າ ຮອຍງູ ຮອຍສັງ ແບບຍິນສຽງເດັກນ້ອຍຮ້ອງໄຫ້ເພິ່ນວ່າ ຕາມຜູ້ຫຼັກຜູ້ໃຫຍ່ເພິ່ນໄດ້ເລົ່າໃຫ້ຟັງ. ແຕ່ດຽວນີ້ນີ້ຄືຊິບໍ່ມີຫຍັງແຫຼະ ເພາະວ່າບໍ່ຈັກ ບາງຄົນກະຂຶ້ນຂີ້ຂຶ້ນຍ່ຽວຢູ່ເທິງຫົວມັນຫັ້ນພີ່ນ້ອງ ແບບບໍ່ນັບຖືເພິ່ນ ແບບແມ່ນວ່າມັນເປັນຕັ້ງແຕ່ສະໄໝ ຫຼາຍສະໄໝແລ້ວ ຫຼາຍປີ ບໍ່ແມ່ນຫຼາຍສະໄໝພີ່ນ້ອງ ແບບແຕ່ຄົນລຸ້ນກ່ອນໆເພິ່ນເຮັດ. ປັນໆ ຈັກຢູ່ໃນຫັ້ນ ຈັກຊິມີສັງບໍ່ຮູ້. ເອີ ຄັນມີທຶນນີ້ເຮັດແບບເຮັດຮ້ານບັນເທີງອີ່ສັງນີ້ຄືຊິຄັກ ບັນຍາກາດໂຄດໄດ້ເລີຍ. ເບິ່ງແມ່ ມີແຕ່ຕົ້ນໄມ້ ງາມພີ່ນ້ອງ. ນີ້ເສັ້ນທາງ. ຂ້າມຫ້ວຍນ້ຳເຕາະອີກແລ້ວ. ນ້ຳຊ່ວງນີ້ນີ້ມັນລົດລົງແລ້ວພີ່ນ້ອງ. ຍາມເດືອນ 1 ເດືອນ 2 ຫາເດືອນ 5 ນີ້ ແຫ້ງມັນຊິແຫ້ງກວ່ານີ້. ດຽວນີ້ນີ້ຍັງວ່າໄຄ ຍັງມີ ນ້ຳຍັງໄຫຼຢູ່. ຍາມເດືອນສີ່ເດືອນຫ້າ ມັນບໍ່ແມ່ນຈັ່ງຊີ້ ມັນບົກລົງກວ່ານີ້. ບາດຍາມຝົນນີ້ ຫ້ວຍ ບໍ່ໃຫ້ເວົ້າ ຂ້າມຈົນບໍ່ໄດ້. ຂ້າມມາແຕ່ພຸ້ນມາພີ້. ຫຼັງຈາກຂ້າມມາທາງນີ້ ກໍເຈີກັບສວນມັນຕົ້ນ ພຸ້ນ ຫ້ວຍຢູ່ພຸ້ນ. ຂ້າມເມື່ອກີ້ ຂ້າມມາທາງນີ້ກໍເຈີສວນມັນຕົ້ນ. ມັນກໍປີນີ້ຍິນຂ່າວວ່າມັນບໍ່ມີລາຄາແລ້ວ ຈັກແມ່ນຈັກບໍ່. ມີລາຄາ ແຕ່ວ່າບາງເທື່ອບໍ່ແພງ ເຂົາຊື້. ຫຼາຍ ມັນມີຫຼາຍເຈົ້າ ຫຼາຍຄອບຄົວເຮັດ ສາມສີ່ຄອບຄົວຢູ່ນີ້ກະ ແຕ່ວ່າ ສະປອດໄລ້ເລີ່ມຊິຮຸ່ງແລ້ວພີ່ນ້ອງ. ຮອດໝູ່ບ້ານທີໜຶ່ງແລ້ວ ໝູ່ບ້ານເລັກໆ ແຕ່ດຽວນີ້ມັນບັງກັບຫຍ້າກັບມັນຕົ້ນ ກໍເລີຍບໍ່ເຫັນເຮືອນເຂົາເຈົ້າຢູ່ລຸ່ມພຸ້ນ. ຢູ່ພຸ້ນກະສວນມັນຕົ້ນ ອັນນີ້ກະແມ່ນໄຮ່. ນີ້ຊິປະມານນີ້ພີ່ນ້ອງ. ໂອ້ ຍິນບໍ່ສຽງເພງ? ຢູ່ຈັ່ງໃດໃຫ້ມີຄວາມສຸກ? ງຽບ ຍິນແຕ່ສຽງໄກ່. ໂອ້ ຫົວໜ້າ ສະບາຍດີ. ຊິໄປໂຮງຮຽນບໍ່? ຫົວໜ້າເພິ່ນ ຫາເຕັ້ນແດະດ່າງເກີ ໄກ່ ທ່ານໄກ່ແຮ. ເຈົ້າຂອງເຮືອນນີ້ເພິ່ນເມືອບ້ານພີ່ນ້ອງ ຍັງແຕ່ເທົ່ານີ້. ຫາເຕັ້ນເປັນດ່າງ ໄປສອດຊະເສ ແມ່ນຍິນດ່າງສອດແທ້. ແມ່ນເລີະຢາກກ່ອນ ເຈີໄກ່ແທ້. ນີ້ແສງສະຫວ່າງ ໄປຢາມເພິ່ນເບິ່ງ ແມ່ນຜູ້ໃດຢູ່ໃນ. ກະຊິປະມານນີ້ພີ່ນ້ອງເອີຍ. ໃສ ອ້າວ ຢູ່ພຸ້ນບໍ່ເຈົ້າ? ໂອ້ ເພິ່ນໄປລີ້ຢູ່ແຈພີ່ນ້ອງ ເຄື່ອງສຽງເພິ່ນ. ຢູ່ນີ້ກະສວນອີກຄືເກົ່າ ຢູ່ພຸ້ນກະແມ່ນ ຢູ່ຫັ້ນກະແມ່ນເຮືອນ ອັນນີ້ແມ່ນສວນມັນຕົ້ນ ແນວຫາປາເພິ່ນ. ເວີຍ ສຸດຍອດ. ພໍ່ແມ່ເພິ່ນເມືອບ້ານ ເພິ່ນຢູ່ໄຮ່ຜູ້ດຽວຢູ່ເຮືອນ. ມັນກໍມ່ວນໂລດແຫຼະ ເປີດເພງພີ່ນ້ອງ. ໃຊ້ຊີວິດຕິດທຳມະຊາດ ບໍ່ຕິດຫຼູຫຼາ. ຂໍ ຫ້ວຍທີສອງອີກພີ່ນ້ອງ. ຊິທ້າຍຈະຊີ້ແຫຼະ ຈະໄດ້ວ່າເຫັນແຕ່ທາງກ້ອງຫຼັງ ບໍ່ເຫັນກ້ອງໜ້າ ບໍ່ເຫັນຄົນຖ່າຍ. ນີ້ ຫ້ວຍເກີບລົດຊິງ. ໂອ້ ເສັ້ນທາງໂຕນີ້ນີ້ ຢາກເຂົ້າ 40-50 ປີແລ້ວເດ້ພີ່ນ້ອງ. ຕັ້ງແຕ່ສະໄໝຫວຽດຂົນໄມ້ ໄມ້ຍາງ ໄມ້ສັງກໍແລ້ວແຕ່ນະ ແຕ່ຕອນເຮົາຍັງນ້ອຍໆ ສະໄໝມອຍບໍ່ທັນປົງ ແຕ່ຕອນນັ້ນມັນມີລົດສະແລວ ແລ້ວກໍລົດດຸດ ມີສອງຢ່າງ ເຮັດທາງໂຕນີ້. ແຕ່ປັດຈຸບັນນີ້ ໂອ້ ເມື່ອຍ ຫວຽດບໍ່ໄດ້ທ່ຽວແລ້ວ ມີແຕ່ລາວ ເອົາລົດຊິງຂຶ້ນແກ່ໄມ້ ແກ່ມັນຕົ້ນ ແກ່ເຂົ້າ. ລົດຕ໊ອກກໍຂຶ້ນໄດ້ ຄັນວ່າຜູ້ເກັ່ງຂັບຫັ້ນ ແຕ່ວ່າຄັນບໍ່ເກັ່ງນີ້ຢ່າ ມັນຊິປີ້ນຫັ້ນນະ. ແຕ່ວ່າລົດຊິງນີ້ຊິວໆ ບໍ່ໄດ້ກະວິນ. ຫາກຍາມແລ້ງນີ້ບໍ່ຄາ ຄັນຍາມຝົນນີ້ໄດ້ວິນແທ້. ຊິເຈີອີກບ່ອນໜຶ່ງພີ່ນ້ອງ ນີ້ໆ ແຕ່ໃຫ້ເບິ່ງ ສັ້ນໄດ້ຈັ່ງຊີ້ກໍເຫັນ ຈຸດໜຶ່ງ ບ່ອນທີ່ເຮັດໃຫ້ເຮົາເມື່ອຍນີ້. ຊີວິດເມື່ອໃດຊິມີຄືເຂົາວ່າ ມັນຈັ່ງບໍ່ໄດ້ຂຶ້ນພູຂຶ້ນຜາຈັ່ງຊີ້. ເດ້ ເລີ່ມແລ້ວ. ພຸ້ນໆ ເມື່ອຍພີ່ນ້ອງ. ບ່ອນນີ້ຈຸດໜຶ່ງ ບ່ອນໜັກ ຄັນລົດຕ໊ອກໆນີ້ ຜູ້ໃດຂັບແບບບໍ່ເກັ່ງປານໃດນະ ຍົກເວັ້ນຄືເຮົາເອງນີ້ ຂະໜາດລົດຈັກຍັງຊິບໍ່ລອດແຫຼະ. ຄັນມີລົດຈັກ ຂຶ້ນກັບລົດຈັກກໍໄດ້ ສ່ຳນີ້ບໍ່ເປັນສັງ. ຫາກມັນກໍເມື່ອຍ. ວິດແລ້ວພີ່ນ້ອງ. ໂອ້ ກ້ອງກໍມັນບໍ່ໂຟກັສປານໃດ. ເອີ ສວນເຂົ້າ ບໍ່ແມ່ນ ໄຮ່ແບບເຂົາຫູດແລ້ວແລ້ວ. ເມື່ອຍແລ້ວພີ່ນ້ອງ ເຮັດໃຫ້ເມື່ອຍອີກແລ້ວ. ແຕ່ວ່າເບິ່ງເຂົ້ານີ້ ເຂົ້າປີນີ້ນີ້ບໍ່ງາມ. ປີ 2025 ນີ້ອຶດເດ້. ມັນກໍຊິປະມານນີ້ພີ່ນ້ອງ ເຂົ້າປີນີ້ຈັກເປັນຈັ່ງໃດ ເປັນຍ້ອນນ້ຳປີບໍ່ ຫຼືວ່າແບບຝົນບໍ່ຖືກ ແບບມັນຕົກ ຈັກຈັ່ງໃດນະ ເຂົາຊິວ່າ ມັນຈັ່ງເຂົ້ານີ້ມັນຈັ່ງບໍ່ງາມ. ເປັນຕາເສຍດາຍຫຼາຍໄຮ່ເພິ່ນ ພຸ້ນ ສຸດບ່ອນກົກໄມ້ໂຕນັ້ນ ແລ້ວກະໄລ່ມາພີ້ອີກ ພຸ້ນ ຮອດພຸ້ນ. ແຕ່ເສຍດາຍເຂົ້ານີ້ຕິ ເບິ່ງແມ່ພີ່ນ້ອງ. ໂອ້ ພາສາລາວເຮົາບໍ່ຮູ້ ແຕ່ວ່າພາສາເຮົານີ້ມັນບໍ່ຈັກ ເພິ່ນວ່າ ມັນບໍ່ຈັກ ແລະ ບໍ່ໂອນ. ຄັນໂອນຈັກພ້ອມນີ້ ໂອ້ ສ່ຳຊິກິນເຂົ້າ. ສອງເອື້ອຍນ້ອງເພິ່ນຂຶ້ນຮອດພຸ້ນແລ້ວ ແຕ່ເຮົາຍັງຖ່າຍຄລິບຢູ່ ເຮົາກໍຊິຂຶ້ນແລ້ວ. ບ່າຈະນຳກິນຍາເລມ ອັນບ່າອົດ ຈະນຳມວຍອົດ ເຈີດີນະ ທຳງານເຮົາວຽດ. ມັນເພິ່ນກະປີກາຍກັບປີຊືນນີ້ມັນງາມ ຕົ້ນມັນສູງກວ່ານີ້ ໃຜໆກໍວ່າຂອງເພິ່ນງາມ. ປີນີ້ກໍຄືເຫັນແຫຼະພີ່ນ້ອງ ມັນໄປຕາມຍຸກຕາມສະໄໝອາກາດ. ໂອ້ ໝາກໝາບໍ່ແດກຊ່ວງນີ້ນີ້. ຢ່າເນາະ ກະແດະເກີດຊີດ. ອ້າວ ອ້າວ. ເພາະລົດຊິງ ໃຫ້ເຕັງດ່າງສຽງ. ນີ້ ບັນຍາກາດເພິ່ນຮູດເຂົ້າ. ເອົາ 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 ວິດເພິ່ນ. ເຕ້ ໄປລາມໄປນັ້ນແຮະ. ຕອນນີ້ກະຮອດແລ້ວພີ່ນ້ອງ ຮອດຈຸດໝາຍປາຍທາງແລ້ວ. ພໍດີ 8 ໂມງ 8 ໂມງ 9 ໂມງ. ທ້າວຂີ້ດື້. ງຽບກິບ ເຂົາໄປວຽກເບິດ. ອ້າວແລ້ວ ໄອ້ໝູເບີຊະ ອັນລາວຕາແມ່ເນີ. ອີ ລາວຫະນັງເອ. ເຂົາເຈົ້າໄປວຽກເບິດພີ່ນ້ອງ ໄປຮູດເຂົ້າ. ສະອອນໝາກອຶເພິ່ນເດ້ເນາະ ລັກຊະບໍ່? ໃຫຍ່ເຕີບ. ໄປ ໄປ ໄປ. ກະມ່ວນອີກແບບໜຶ່ງພີ່ນ້ອງ ຢູ່ທຳມະຊາດຈັ່ງຊີ້ກະ ແບບມັນບໍ່ ໂອ້ຍ ເບິ່ງລະເບິ່ງທີ່ຢາກໄກກະເກີດເອ ແບບບໍ່ລົບກວນ ຍິນແຕ່ສຽງນົກສຽງກາ ສຽງເປັດສຽງໄກ່ ຢູ່ກັບທຳມະຊາດ. ໃຊ້ເວລາ 2 ຊົ່ວໂມງປາຍຈັ່ງຮອດ. ຍ່າງແບບຍ່າງຊ້າໆ ຊ້າກັບເທົ່າອັນນີ້ແຫຼະ ຊ້າ. ເຫັນນຳບໍ່ໄດ້. ອັນນີ້ກໍເຈົ້າຂອງເພິ່ນໄປຮູດເຂົ້າ. ນ້ຳຈາກທຳມະຊາດພີ່ນ້ອງ ເຢັນຈ້ອຍໆເດ້ຫັ້ນ ຄັນດື່ມຫັ້ນ. ໄປ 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 ໄປ. ຮອດອີກ ຮອດສອງເທື່ອພີ່ນ້ອງ. ອັນນີ້ເຈົ້າຂອງເພິ່ນເມືອບ້ານຄືກັນ. ລົກໄກ່ເພິ່ນກໍບໍ່ທຳມະດາເດ້. ເຈີຍມາທາງນີ້ ຫຼັງຄາຂອງເພິ່ນ. ຢູ່ນີ້ນີ້ ປະເພດໝາກນີ້ ຢາກວ່າທຸກຢ່າງ ບໍ່ວ່າຈະເປັນໝາກງິ້ວ ໝາກມ່ວງ ໝາກຂາມ ຫຍັງກໍມີເບິດ. ສາ ສາ ສອດ. ບັນຍາກາດດີແຮງ ແຕ່ສານຳເທົ່ານີ້ ຊິແມ່ນເມື່ອຍເພິ່ນຍ່າງແຫຼະ. ອ້າວ ຮອດແລ້ວ ນີ້ຄືເຮືອນທີ່ເຮົາຢູ່. ບັນຍາກາດກໍຊິປະມານນີ້ ນີ້ແຫຼະເຮືອນທີ່ເຮົາຢູ່ພີ່ນ້ອງ. ແທນບ່ອນນອນໃນເຮືອນກໍຊິປະມານນີ້. ເມື່ອຍ.